ໄດ້ມ່ວນຊື່ນກັບກິດຈະກຳ ໂດຍສະເພາະແມ່ນການອ່ານປຶ້ມນິທານ ແລະ ການຈັດກິດຈະກຳເທດສະການງານອ່ານ. ໃນຄັ້ງນີ້ຈະໄດ້ສັງເກດຕີລາຄາການຈັດຕັ້ງປະຕິບັດກິດຈະກຳໂຄງການ ຈະໄດ້ລະດົມໂຄງການທີ່ຈະເຮັດໃຫ້ເດັກນັກຮຽນປະຖົມໄດ້ມີພື້ນຖານການຮຽນຮູ້ກ່ອນເຂົ້າໂຮງຮຽນປະຖົມ ແລະ ພ້ອມດຽວກັນນັ້ນກໍຍັງຈະໄດ້ລະດົມພໍ່ແມ່ນ້ອງຜູ້ປົກຄອງ ໃນການຊຸກຍູ້ຊ່ວຍເຫຼືອລູກຫຼານຂອງຕົນໃນການຮຽນຮູ້ຕັ້ງແຕ່ເລີ່ມຕົ້ນຈົນເຂົ້າບັນດາທ່ານ ແລະ ຂໍອວຍພອນໃຫ້ກິດຈະກຳການອ່ານຂອງພວກເຮົາມີຄວາມເບີກບານມ່ວນຊື່ນ ແລະ ປະສົບຜົນສຳເລັດຢ່າງສະຫງ່າງາມຕາມຄາດໝາຍ. ຂ້າພະເຈົ້າຂໍເປີດເທດສະການການອ່ານຄັ້ງນີ້ຢ່າງເປັນທາງການ ນັບແຕ່ວິນາທີນີ້ເປັນຕົ້ນໄປ. ເຮົາຂໍຂອບໃຈ. ເອົາ ຕໍ່ໄປນີ້ຂໍຮຽນເຊີນທ່ານ ໄລລີ ໄຊຍະຊານ ທີ່ມີຄຳຄິດຄຳເຫັນຕໍ່ກອງປະຊຸມໃນຄັ້ງນີ້ເນາະ ຂໍຮຽນເຊີນເນາະ. ກ່ອນອື່ນຂໍຮຽນຄະນະປະທານທີ່ເຄົາລົບນັບຖືຢ່າງສູງ, ຮຽນມາຍັງບັນດາພໍ່ແມ່ຜູ້ປົກຄອງ ຕະຫຼອດຮອດນ້ອງນັກຮຽນທີ່ນັບຖືຮັກແພງເນາະ. ພິສູດວ່າກິດຈະກຳດັ່ງກ່າວນີ້ສາມາດຊ່ວຍໃຫ້ເດັກຂອງເຮົາ ແລ້ວເຂົາລືມຈ້ຳສະຫຼະອືນັ້ນ ແລ້ວເຮັດສະຫຼະອີຊີ້ນະ ຕ້ອງໄດ້ນຳເອົາ ສະຫຼະອື ຫໍ ຫືນະ ຜິດຈ້ຳເມັດ. ເປັນຜົນການຮຽນອ່ານ ພວກເຮົາກໍຈັດ ລູກ ບຸນຂອງເຮົາຕໍ່ໄປຈະມີໜ່ວຍເຍົາ ທີ່ຈະໄດ້ເລົ່າຢູ່ວ່າ ຕອນເຮົາໄປຈະເນີ ກິສະເດີນະ ນີ້ ຢູ່ຕອນນຳພາໄດ້ຈະມີໜ່ວຍເຍົາ ອີນີ້ຈະມີໜ່ວຍ ເພາະວ່າເຂົາກຸມຕາ ຢາຫ້ອງເດີ ທີ່ນີ້ຕໍ່ ວ່າລະໝູ່ນະ ລະໝູ່ ເຄລະກັນເດີ ເຄລະຫຍັງເດີ ເຄລະແຕ້ມຮູບ ເຕນອ ລະເທລິໂປເຕົາ ທີ່ນີ້ເຄລະໝູ່ ລະທີ່ເຈແມ່ເຄລະຊິໄລນະ ເດ ຕອນເຊົ້ານະ ເຮົາຢາກຖາມແດ່ ຍ້ອນວ່າ ເປັນທີ່ນະ ໂຮງຮຽນເພື່ອພັດທະນາໄປຕິດຕາມເປັນມີຫຍັງນະ ຊັ້ນຂ້າພະເຈົ້າຂໍມີ